ກອງບັນຊາການທະຫານແຂວງໄຊສົມບູນ ໄດ້ຈັດພິທີປະກາດແຕ່ງຕັ້ງ ແລະ ມອບຮັບໜ້າທີ່ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊສົມບູນ ໃນວັນທີ 11 ເດືອນມິຖຸນານີ້ ໂດຍການເປັນປະທານຂອງສະຫາຍ ພົນຕີ ວົງສອນ ອິນປານພິມ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງໄຊສົມບູນ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ກົມກອງອ້ອມຂ້າງແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ປະລິນຍາເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນປະເທດ ສະບັບເລກທີ 3145 ລົງວັນທີ 21 ເດືອນພຶດສະພາ ປີ 2025 ວ່າດ້ວຍການຍົກຍ້າຍນາຍທະຫານຢູ່ກອງບັນຊາການທະຫານແຂວງໄຊສົມບູນ ຄື ຍົກຍ້າຍສະຫາຍພັນເອກ ປະລິນຍາເອກ ສະເຫຼີມ ໄຊສົມພອນ ຮອງຫົວໜ້າການທະຫານ, ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊສົມບູນ ໄປຮັບໜ້າທີ່ໃໝ່ຢູ່ກອງພົນທີ 3 ແລະ ແຕ່ງຕັ້ງສະຫາຍພັນໂທ ອຳມາລາ ຈັນທະວົງ ເປັນຮອງຫົວໜ້າການທະຫານ ທັງເປັນຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊສົມບູນຜູ້ໃໝ່. ຈາກນັ້ນ ສະຫາຍຫົວໜ້າຫ້ອງເສນາທິການຜູ້ເກົ່າ ໄດ້ຜ່ານບົດສະຫຼຸບຫຍໍ້ໃນການຈັດຕັ້ງປະຕິບັດໜ້າທີ່ວຽກງານໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ, ຂໍ້ຄົງຄ້າງ ແລະ ວຽກງານທີ່ຈະຕ້ອງໄດ້ສຸມໃສ່ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ ແລະ ໃນພິທີຍັງໄດ້ລົງນາມບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໃນພິທີດັ່ງກ່າວ, ສະຫາຍພົນຕີ ວົງສອນ ອິນປານພິມ ໄດ້ມີຄຳເຫັນໂອ້ລົມຫຼາຍບັນຫາທີ່ສຳຄັນ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າຫ້ອງເສນາທິການຜູ້ເກົ່າຍາດມາໄດ້ຕະຫຼອດໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ, ເພື່ອແນໃສ່ເຮັດໃຫ້ກຳລັງປະກອບອາວຸດເວົ້າລວມ, ເວົ້າສະເພາະກໍຄືກອງບັນຊາການທະຫານແຂວງໄຊສົມບູນ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ໜັກແໜ້ນຍິ່ງຂຶ້ນ, ພ້ອມທັງເນັ້ນໜັກໃຫ້ຜູ້ທີ່ຖືກແຕ່ງຕັ້ງຍົກຍ້າຍ ແລະ ຮັບໜ້າທີ່ໃໝ່ໃນຄັ້ງນີ້ ຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເອົາໃຈໃສ່ໃນການປັບປຸງແບບແຜນວິທີນຳພາ, ແບບແຜນວິທີເຮັດວຽກລວມສູນປະຊາທິປະໄຕເປັນໝູ່ຄະນະ, ຕິດພັນກັບການປະຕິບັດໜ້າທີ່ວຽກງານຕົວຈິງຂອງກົມກອງ, ຍົກສູງຄວາມສາມັກຄີພາຍໃນ, ພາຍນອກໃຫ້ແໜ້ນແຟ້ນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ ເປັນແບບຢ່າງນຳໜ້າ, ນຳພາ ເພື່ອເຮັດສຳເລັດໜ້າທີ່ການເມືອງທີ່ພັກລັດຂັ້ນເທິງມອບໝາຍໃຫ້.